ໄຊມາວຽກ ພີ່ເພິ່ນກໍຄືຊິບໍ່ກ້າທັກຫາ. ກຳລັງເວົ້າເນາະ ຍັງບໍ່ສຸດຄວາມຊ້ຳ ໂທມາແລ້ວພີ່ນ້ອງເອີຍ. ຮັລໂຫຼນ້ອງ ສະບາຍດີ. ຮັລໂຫຼ ສະບາຍດີ. ໂດຍ ວ່າຈັ່ງໃດນໍ? ເປັນຈັ່ງໃດ? ອ້າຍນີ້ບໍ? ໂດຍ. ກະເງິນເບິດແລ້ວນ້ອງ ມີໃຫ້ຢືມຢູ່ບໍ? ບໍ່ມີແຫຼະ. ກິນເຂົ້າກິນນ້ຳແລ້ວບໍ່? ໂທຫຼິ້ນນຳຊື່ໆ. ຄືມາໂທຫຼິ້ນນຳມື້ນີ້ ຮ້ອຍມື້ພັນມື້ບໍ່ເຫັນໂທ ແປກແທ້ເຮີ້ຍ. ມັນກໍເຫັນໜ້າເຫັນຕາດົນແຫຼະ. ໂດຍ. ເປັນຈັ່ງໃດທາງນ້ອງ ສະບາຍດີຢູ່ບໍ່? ໂດຍ ສະບາຍດີຢູ່. ມື້ນີ້ກໍຖືວ່າໄດ້ຮັບຂ່າວດີໄດ໋ ໂຊກໃຫຍ່ລົ້ມທັບມື້ນີ້. ໂອ້ ຂ່າວດີຫຍັງເດ້ເນາະ? ໄດ້ລົດໃໝ່ເດ້. ໄດ້ລົດໃໝ່? ໂດຍ. ໂອ້ ລົດຖີບ ໄດ້ເບິ່ງຄລິບແລ້ວບໍ່? ລົດຖີບຫາ? ບໍ່ແມ່ນ ລົດຈັກ. ໄດ້ລົດຈັກ ຈຳໄດ້ຊະບໍ່? ແມ່ນ. ຮະ ວ້າວ ຄືໄວນະ. ຮະ ຕາຍ ບໍ່ໄດ້ຖາມບ່າວນິວບໍ່ຊະ? ບໍ່ຖາມບ່າວລີບໍ່? ຫຼອກແນວໃດ? ບໍ່ ເຮົາກໍວ່າຊິແຊັດຖາມບ່າວຕ້າ. ຫຼອກຄໍບໍ່ເປັນຕິ? ຫຼອກອັນນີ້ບໍ່? ຫຼອກອັນນີ້ກໍໄດ້. ຫຼອກຄໍບໍ່ເປັນ. ບໍ່ ຫຼອກອັນນັ້ນມັນກໍຄືເກົ່າ ຫຼອກອັນນັ້ນຫາ ມັນໄດ້ຢູ່ ແຕ່ວ່າມັນກະຄົນຈູງໄປໄດ້ຄືເກົ່າ ຄັນແບບນັ້ນນະ ຄົນລາກໄປມັນກໍ ເຈົ້າ. ແມ່ນບໍ່? ດຽວ ໃຫ້ນ້ອງນ້ອຍ ເອົາໄປເຊີໄພຣສ໌ໃຫ້ນ້ອງນ້ອຍ ພີ່ນ້ອງເອີຍເນາະ. ຖືວ່າ ຄິດວ່າຫຼາຍຄົນຄືຊິລໍຄອຍ ຄອຍລໍ. ກ່ອນເຮົາຊິຊວນໄອ້ຕ້າອອກມາຊື້ໝີ່. ແລ້ວເຈົ້າຂີ່ໄປ ໄປ ດຽວເຮົາຊິຂີ່ລົດເຂົ້າໄປເລີຍ ເຈົ້າຖ່າຍຄລິບຖ້າເຮົາ. ໂອເຄ ໄດ້ຄືກັນ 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 ເອົາແນວນີ້ກໍໄດ້. ດຽວ ດຽວ ຄືໄດ້ລົດຄັນໃໝ່ມາ. ເອົ້າ ຄືໄດ້ຄັນໃໝ່ມານີ້ ແມ່ນລົດເຮົາບໍ່ນີ້? ບ້າ ລົດໃຜ? ຕ້ອງ ເອົ້າ ຄືໄປເອົາລົດມາແຕ່ໃສ? ນ້ອງນິວເພິ່ນໄປເອົາຖຽງນາ. ມີແມ່ອັນໜຶ່ງລາວເວົ້າພາສາລາວບໍ່ຄ່ອຍຊັດປານໃດ. ເພິ່ນວ່າແນວໃດ? ເອື້ອຍ ລຸ້ນເອື້ອຍ ເພິ່ນວ່າ ເອົາຫຍັງເກາະ ເອົາໄຟໃຫ້ນ້ອງນ້ອຍແດ່. ຮະ? ປະມານນີ້ແຫຼະ. ເອົາມາໃຫ້ນ້ອງນ້ອຍ. ເຮົາກໍແປໄດ້ປະມານນັ້ນແຫຼະ. ແມ່ນບໍ່? ດຽວ ເອົາ ລາວບອກວ່າແບບນີ້ແຫຼະ. ເອົາໄປໃຫ້ລຸງແດ່ ປະມານນີ້ແຫຼະ. ໂອເຄ ຂາສັ່ນ. ໂອເຄ ຂາສັ່ນ. ດຽວໜ້ອຍ ໂຕໃຈເຢັນໆກ່ອນ. ບໍ່ ຢ່າພ້າວ ເພາະວ່າຫຼາຍເທື່ອແລ້ວ ຜິດຫວັງຫຼາຍເທື່ອແລ້ວ. ອັນນີ້ກໍອ້າຍບໍ່ຢາກໃຫ້ດີໃຈຫຼາຍ ຈັກຊິແມ່ນບໍ່ແມ່ນຫັ້ນນະ. ດຽວເຮົາເມືອແລ້ວ ເຂົານັ້ນນະ ເຮົາເມືອແລ້ວເຮົາ. ຮະ? ໝູ່ມາໃຫ້ຄວາມຫວັງເຮົາເລີຍ ບໍ່ແມ່ນ. ເອົາ ມັນຫຼາຍເທື່ອແລ້ວເດ້. ເມືອແລ້ວເຮົາ. ບໍ່ແມ່ນ ກອດນິວແທນ ກອດນິວແທນ. ສວຍໂອກາດເລີຍ. ສວຍໂອກາດກອດຜູ້ບ່າວເລີຍນີ້. ເອີຍ ມີສັງ ເບິ່ງບ່າວຍາວ. ເອົ້າ ຄລິບເປີດແລ້ວບໍ່? ໂອ້ ເບິ່ງກ້ອງຄືມັນຫຍັງແທ້ເບິ່ງ. ເປີດຕອນໃດຊະນີ້? ບ່າວຍາວລັກເປີດກ້ອງເຮົາບໍ່? ເອົາເລີຍຊະພີ່ນ້ອງ. ກຳລັງເບິ່ງຄລິບບ່າວລີພີ່ນ້ອງເນາະ. ສະເຫຼີຍຜູ້ໂຊກດີ ງານນີ້ນ້ອງນ້ອຍຕົວສັ່ນ ແທບຈະເປັນລົມ ໄດ້ລົດມໍເຕີໄຊຄັນໃໝ່ ລົດສວຍມາກ. ໂອ້ ບໍ່ເຫັນກັນອາທິດໜຶ່ງໄດ້ລົດແລ້ວບາດນີ້ພີ່ນ້ອງເນາະ. ຄືວ່າເຫັນມື້ວານນີ້ ຮ້ອງໄຫ້ທ້ອງແຕກຢູ່ພີ່ນ້ອງເນາະ. ມາມື້ນີ້ເພິ່ນວ່າດີດດອງດີດດອງເນາະ. ເຫັນບ່າວລີລົງຄລິບວ່າ ສະເຫຼີຍຜູ້ໂຊກດີ ກໍຄືນ້ອງນ້ອຍໄດ້ລົດມໍເຕີໄຊແລ້ວວ່າຊັ້ນພີ່ນ້ອງເອີຍເນາະ. ໂອ້ຍ ດີໃຈນຳເດ້ ທາງນ້ອງພັດໄຊກໍໄດ້ເນາະ. ກໍຊິບໍ່ໄດ້ຍ່າງແລ້ວບາດນີ້ພີ່ນ້ອງເນາະ. ແຕ່ກີ້ແຫຼະ ຊິໄປຖ່າຍຄລິບນ້ອງເພິ່ນໄປໄດ້ກໍ ໂອ້ ຕ້ອງເວົ້າລ່ວງໜ້າປະມານ 2 ຊົ່ວໂມງອະພີ່ນ້ອງເນາະ. ມາຖ້າເດີ ຢູ່ທີ່ໄຮ່ ຢູ່ທີ່ນາ ບາງເທື່ອກໍໄດ້. ບາດນີ້ກໍຄືຊິຈວດແຫຼະພີ່ນ້ອງເນາະ. ຕິດແຕ່ບໍ່ໂທເຈົ້າເດີ. ຢູ່ຊາຍນັ້ນນີ້ກໍຄືຂີ່ລົດຈວດອອກມາບາດດຽວແລ້ວແບບນີ້ພີ່ນ້ອງເນາະ. ເອົາ ຈັ່ງໃດກໍຍິນດີນຳເນາະ ທາງຜູ້ໄດ້ຮັບກັບທາງຜູ້ມອບ ກໍຂໍອະນຸໂມທະນາບຸນນຳເດີເດີເນາະ ຜູ້ຫຼັກຜູ້ໃຫຍ່ທີ່ເມດຕາສົງສານທາງນ້ອງນ້ອຍເພິ່ນ ພີ່ນ້ອງເອີຍ. ເອົາ ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນນະພີ່ນ້ອງເດີ ຢູ່ສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວພີ່ນ້ອງເອີຍ. ເອົາ ມາພົບມາພໍ້ກັນກັບນ້ອງພັດໄຊພີ່ນ້ອງເນາະ. ໃນມື້ນີ້ວັນນີ້ພີ່ນ້ອງເອີຍ ກະຢູ່ຫ້ອງ ມາແຕ່ວຽກແຕ່ງານ ກຳລັງວ່າຊິນັ້ນ ພໍດີແນວນັ່ງອັດຄລິບເບິ່ງຄລິບນ້ອງນ້ອຍພີ່ນ້ອງເນາະ ເພິ່ນໄດ້ລົດໃໝ່ແຫຼະພີ່ນ້ອງເອີຍ. ດຽວໃຫ້ FC ເບິ່ງນຳກັນກ່ອນ. ເຮົາຊິມາສະເຫຼີຍຜູ້ໂຊກດີ ເບິ່ງ ບ່າວລີຂໍອະນຸຍາດເບິ່ງຄລິບທີ່ບ່າວລີລົງໄປກ່ອນ ພີ່ນ້ອງເພິ່ນຊິທາຍວ່າໃຜນີ້. ທາງນ້ອງນ້ອຍເພິ່ນກໍບໍ່ໄດ້ຕິດຕໍ່ ບໍ່ໄດ້ຫຍັງມາຫາເລີຍເນາະ. ເພາະວ່ານ້ອງພັດໄຊ ບ່າວລີລົງຄລິບໄປຊື້ຫັ້ນນະ ເບິ່ງກັນເນາະ ມີພີ່ນ້ອງເພິ່ນທາຍວ່າ ເພິ່ນກໍຮູ້ວ່ານ້ອງພັດໄຊມາວຽກພີ້ ເພິ່ນກໍຄືຊິບໍ່ກ້າທັກຫາ. ກຳລັງເວົ້າເນາະ ຍັງບໍ່ສຸດຄວາມຊ້ຳ ໂທມາແລ້ວພີ່ນ້ອງເອີຍ. ຮັລໂຫຼນ້ອງ ສະບາຍດີ. ຮັລໂຫຼ ສະບາຍດີ. ໂດຍ ວ່າຈັ່ງໃດນໍ? ເປັນຈັ່ງໃດ? ອ້າຍນີ້ບໍ? ໂດຍ. ກະເງິນເບິດແລ້ວນ້ອງ ມີໃຫ້ຢືມຢູ່ບໍ? ບໍ່ມີແຫຼະ. ກິນເຂົ້າກິນນ້ຳແລ້ວບໍ່? ໂທຫຼິ້ນນຳຊື່ໆ. ຄືມາໂທຫຼິ້ນນຳມື້ນີ້ ຮ້ອຍມື້ພັນມື້ບໍ່ເຫັນໂທ ແປກແທ້ເຮີ້ຍ. ມັນກໍເຫັນໜ້າເຫັນຕາດົນແຫຼະ. ມື້ໃດເດ້ລົງມາຫານ້ອງນ້ອຍເນາະ. ກະຖາມກິນເຂົ້າກິນນ້ຳນະ ກະກິນແລ້ວ ນ້ອງກຳລັງວ່າຊິນອນພັກຜ່ອນ ກະຍັງບໍ່ຮູ້ ກະຟັງເບິ່ງກ່ອນພຸ້ນແຫຼະ ແລ້ວວຽກແລ້ວງານພຸ້ນແຫຼະ ກະຊິອີກປະມານອາທິດໜຶ່ງ. ໂດຍ ໂດຍ ໂດຍ. ໂດຍ ກະວ່າແລ້ວວຽກກະຈັ່ງຊິລົງບາດດຽວຫັ້ນນະ ເພາະມັນຂຶ້ນມາພີ້ມັນໄກ ກັບເມືອກັບມາ ມັນບໍ່ຄືກັບເມືອກັບມາຫາເຈົ້າໃດ໋ ຈາກເຮືອນໄປຫາເຮືອນເຈົ້າ. ໂດຍ ແມ່ນ. ກັບໄປກັບມາສອງຮອບສາມຮອບກໍໄດ້ມື້ໜຶ່ງ. ໂດຍ. ເປັນຈັ່ງໃດທາງນ້ອງ ສະບາຍດີຢູ່ບໍ່? ໂດຍ ສະບາຍດີຢູ່. ມື້ນີ້ກໍຖືວ່າໄດ້ຮັບຂ່າວດີໄດ໋ ໂຊກໃຫຍ່ລົມທັບມື້ນີ້. ໂອ້ ຂ່າວດີຫຍັງເດ້ເນາະ? ໄດ້ລົດໃໝ່ເດ້. ໄດ້ລົດໃໝ່? ໂດຍ. ໂອ້ ລົດຖີບ ໄດ້ເບິ່ງຄລິບແລ້ວບໍ່? ລົດຖີບຫາ? ບໍ່ແມ່ນ ລົດຈັກ. ເອີ ໄດ້ລົດຈັກ. ໂດຍ. ໂອ້ ມີຂ່າວດີຊິບອກເລີຍ ໂທນີ້ແຫຼະ. ແມ່ນບໍ່? ວ່າຢູ່ແປກໆ ໂດຍ ຫຼາຍວັນທັນປີບໍ່ເຫັນໂທມາພີ່ນ້ອງເນາະ. ມື້ນີ້ກະເຫັນໂທມາແທ້ ຢາກມາອວດໄດ້ລົດໃໝ່ນີ້ບໍ່ຈັກ. ດຽວມາອວດແລ້ວເຮີ້ຍໄດ້. ເອີ ເອົາ ດີໃຈນຳຊະ ບໍ່ໄດ້ຍ່າງແລ້ວບັດນີ້ເນາະ. ໂດຍ ບໍ່ເມື່ອຍແລ້ວເນາະ. ໂດຍ ໂດຍ. ໂອ້ ໃຜຊື້ໄປໃຫ້? ບ່າວລີ. ເອີ ບ່າວລີ ໂຊກລົ້ນທັບ. ໂອ້ ຄືວ່າໄດ້ລາງວັນເນາະ ຂອງຂວັນຊິ້ນໃຫຍ່ວ່າຊັ້ນຊະ. ໂດຍ ແມ່ນແຫຼະ. ເອີ ເອົາ ດີໃຈນຳ. ອ້າຍກໍກຳລັງເບິ່ງຄລິບ ໂດຍ ວ່າກຳລັງຈົ່ມກັບ FC ຢູ່ນີ້ວ່າ ຍັງບໍ່ໄດ້ເມືອງ່າຍດອກວ່າ ກໍບໍ່ໄດ້ ພໍດີເຈົ້າໂທມາ ກຳລັງຈົ່ມຂວັນເຈົ້າຢູ່ໄດ໋ກີ້ນີ້ ກຳລັງຈົ່ມຂວັນໄດ້ສອງສາມຄຳພຸ້ນລະໂທມາ. ໂດຍ ດຽວໂທໄປອວດແລ້ວເຮົາເນາະ ຢ້ານເຈົ້າບໍ່ເຂົ້າເບິ່ງຄລິບ ອວດແລ້ວໄດ້. ກະເຫັນຢູ່ ກຳລັງວ່າຊິພາກັນນອນເບິ່ງກັບບ່າວຍາວເພິ່ນນີ້ແຫຼະ. ໂດຍ ດຸນຢູ່ ມື້ເວັນນີ້ອ້າຍກໍ ໂອ້ຍ ພາກັນນັ່ງກິນເຂົ້າກັບເຂົາ ບ່າວຍາວ ບ່າວຕຽງ ໂອ້ຍ ຂອງຜູ້ໃດເດ້ວ່າ ເຫັນນ້ອງບ່າວນິວຂຶ້ນວ່າຮູບມີສາວຜູ້ຖອກຜູ້ໄທນຳວ່າ. ໂດຍ ເອົາ ດີໃຈນຳເດີ ຈັ່ງໃດກໍເດີ. ວ່າຫຍັງເກາະ? ສີລົດງາມຢູ່ບໍ່? ງາມຢູ່ບໍ່? ກະຕາມທີ່ເບິ່ງໃນຄລິບກະງາມຢູ່. ໂດຍ ອ້າວ ໂຕມັກຢູ່ບໍ່ຊະ? ງາມບໍ່ ງາມຢູ່. ກະງາມ. ໂດຍ ໂຕມັກຢູ່ບໍ່? ມັກຫັ້ນແຫຼະເນາະ ຖືກໃຈເດ້. ຖືກໃຈເລີຍ. ໂດຍ ກໍເລີຍວ່າບໍ່ມັກແຫຼະ ເອົາໃຫ້ອ້າຍ ອ້າຍຊິເອົາລົດຖີບໄປພາໃຫ້ ຄືວ່າເອົາຄັນແດງ ຄັນແດງອ້າຍໃຫ້. ແລກກັບສາຍເລັ່ງບໍ່? ປ່ຽນບໍ່? ປ່ຽນບໍ່? ບໍ່ປ່ຽນແລ້ວ ຂັບສາຍເລັ່ງນະບໍ່ເປັນ. ໃຊ່ເບິ່ງ ບໍ່ໄດ້ເຫັນໜ້າເຫັນໜວດແຕ່ດົນ ເປີດກ້ອງເບິ່ງໜ້າກ່ອນດູ. ລົງກະລາງ. ຮະ? ລົງກະລາງ. ລົງກະລາງ. ນີ້ພີ່ນ້ອງເອີຍ ໃສ ມືດແທ້ເຮືອນຊານກະ ຈອດໄວ້ໃສນະ? ຢູ່ກະລາງມາບ້ານ ອັນ ໄຟໂຊລາເຊວ ແມວກະແຈລົງມາໃນກະຕານີ້ ເຮົາຊິ ອັນ ລັອກລົດ ລັອກ. ໂອ້ ເດີ ພີ່ນ້ອງເອີຍ ໂອ້ ສະບາຍດີປ້າລຸງແດ່ເດີ. ສະບາຍດີເດີ. ໂອ້ ສີ ປີລ່າສຸດເລີຍບໍ່ນີ້? ໂດຍ ສີງາມຢູ່ບໍ່? ງາມ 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 ຄັກອີ່ຫຼີເນາະ ປາດໂທ້. ໂອ້ ບໍ່ງາມເວີຍນ້ອຍ ມາປ່ຽນກັບອ້າຍຊະ ໃຫ້ອ້າຍຊະ. ໄດ້ເລີຍ. ບໍ່ຄືດອກເວີຍ ໂຕຕ້ອງຂີ່ອັນນະພຸ້ນ ລົດຖີບມັນຈັ່ງຄື. ເອີ ບໍ່ແມ່ນ ບໍ່ແມ່ນເຈົ້ານີ້. ໂອ້ ຄັກ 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 ຄັກ. ສີຫຍັງພຸ້ນ ສີປອນເງິນບໍ່ ຄືສີຫຍັງ? ບໍ່ຮູ້ຈັກຮອດສີເຈົ້າຂອງລົດກະຕາຍ. ຈັກສີຫຍັງກໍວ່າ ເຮົາກໍລືມໄປ. ສີດຳປົນອັນນັ້ນບໍ່? ດຳແດງ ຫຼາຍສີຢູ່ເນາະ ດຳແດງ ແລ້ວກໍປອນ. ຄັກແລ້ວ ບັດນີ້ບໍ່ໄດ້ຍ່າງແລ້ວ. ໂດຍ ເນາະ ແບບນີ້ແຫຼະນ້ອຍ ຈັກໃສ່ແຫຼະ. ແມ່ນຫຍັງ? ເຮົາບໍ່ເປັນເນາະ. ແມ່ນຫຍັງບໍ່ເປັນ? ລັອກລົດ. ບໍ່ແມ່ນ ລັອກຄໍລົດນະ. ແມ່ນແຫຼະ. ອ້າວ ນີ້ບໍ່? ເພິ່ນບໍ່ໄດ້ບອກບໍ່ສາລັອກຄໍ? ບໍ່. ອ້າຍ ລະວັງມັນເສຍໄດ໋ ບໍ່ລັອກຄໍ ເຮືອນບໍ່ໄດ້ມີອັນຫ້ອງແຫ້ງຫາ. ລະໄປເລີຍ. ອັນນັ້ນ ອັນດຶງຄໍມັນມາຈຳເບື້ອງອັນນະຫາ ຄໍມັນຫາ ຄໍໃຫ້ມັນຄຸ້ງໆ. ແບບນີ້ບໍ່? ຄຸ້ງແລ້ວ. ແລ້ວເຈົ້າສຽບກະແຈເຂົ້າ ສຽບກະແຈເຂົ້າ ແລ້ວບິດລົງຮອດກອກສຸດທ້າຍເລີຍ ຊຸກເຂົ້າກະແຈໃຫ້ ແລ້ວກໍບິດລົງ. ໃຊ່ຫະ? ອ້າວ ມັນຊິມີອີກກອກ ມັນອັນນັ້ນບໍ່? ເຈົ້າລອງອັນນ່າເບິ່ງດູ ຄໍມັນສະ ມັນອັນນັ້ນແລ້ວບໍ່? ມັນລັອກແລ້ວ ຕີງເບິ່ງດູ. ຍັງ ຫາຍັງ ຫາ ມັນຍັງບໍ່ໄດ້ອັນນັ້ນຫາ ເຈົ້າຕ້ອງບິດໄວ້ຄຸ້ງໆ ບິດ ແລ້ວເຈົ້າອັນນັ້ນບາດນີ້ ບິດ ມັນກໍຄຸ້ງແຫຼະ. ບິດຄໍມັນຄຸ້ງ ແລ້ວກໍບິດກະແຈບາດນີ້ຫາ ຊຸກເຂົ້າ ຊຸກກະແຈເຂົ້າກ່ອນ ຊຸກເຂົ້າແລ້ວກໍບິດລົງ. ໃຊ່ ຕາຍ ລົດໃໝ່ ແລ້ວລົດໃໝ່ລັອກຄໍບໍ່ເປັນ ວ່າບາງທີເຂົາຢືມໄດ໋. ລັອກຄໍເພິ່ນ. ເຈົ້າຊຸກເຂົ້າ ເຈົ້າຊຸກເຂົ້າແລ້ວເຈົ້າບິດລົງ. ບິດລົງພີ້ບໍ່? ອຸ້ຍ ບໍ່ແມ່ນ. ບິດລົງເລີຍຫັ້ນນະ ບິດລົງຄືເຮົາມອດຫັ້ນແຫຼະ ບິດລົງອີກກັກໜຶ່ງ. ໂອ້ ຄືເຮົາມອດລົດຫັ້ນນະ. ບໍ່ໄດ້ເດ້. ເອົາ ເຮົາເປີດລົດ ອັນນະ ບໍ່ແມ່ນມອດ ບິດລົງລຸ່ມ ບໍ່ຈັກມອດບໍ່? ບິດລົງລຸ່ມຫາບໍ່ໄດ້. ໄອ້ ຊຸກເຂົ້າ ເອີ ລະບິດລົງ. ມັນຈຳແລ້ວນີ້. ບໍ່ວ່າມັນລັອກບໍ່ໄດ້ບໍ່? ເຮົາບໍ່ເປັນ. ຕົວລັອກບໍ່ຖືກ ຊຸ ລັອກໄວ້ເລີຍ. ຈັບຄໍມັນມາຈຳໆດູ ແລ້ວກໍຊຸກເຂົ້າ ຢ້ານຄໍມັນບໍ່ຖືກລັອກມັນນະ. ຖືກແລ້ວນີ້ເດ. ກໍເລີຍຊຸກເຂົ້າ. ຊຸກບໍ່ ຫຼືວ່າ ບໍ່ ຊຸກກະແຈຫັ້ນ ໂຕອັນບິດກະແຈ ຊຸກເຂົ້າ ຊຸກເຂົ້າກ່ອນ ແລ້ວກໍບິດລົງລຸ່ມ ບິດລົງລຸ່ມ. ມັນຕັນເລີຍຊະບໍ່? ມັນຈຳເລີຍຊະບໍ່? ແມ່ນ. ວ້າວ. ເຮັດບໍ່ໄດ້ນະ. ຕາຍ ບໍ່ໄດ້ຖາມບ່າວນິວບໍ່ຊະ? ບໍ່ຖາມບ່າວລີບໍ່? ລັອກແນວໃດ? ບໍ່ ເຮົາກໍວ່າຊິແຊັດຖາມບ່າວຕ້າ. ລັອກຄໍບໍ່ເປັນຕິ? ລັອກອັນນີ້ບໍ່? ລັອກອັນນີ້ກໍໄດ້. ລັອກຄໍບໍ່ເປັນ. ບໍ່ ລັອກອັນນັ້ນມັນກໍຄືເກົ່າ ລັອກອັນນັ້ນຫາ ມັນໄດ້ຢູ່ ແຕ່ວ່າມັນກະຄົນຈູງໄປໄດ້ຄືເກົ່າ ຄັນແບບນັ້ນນະ ຄົນລັກໄປມັນກໍ ເອີ ເຈົ້າ ເອີ ກໍໄດ້. ມັນຊິຖອດກະແຈໄດ້ ຄັນແນວວ່າເຈົ້າອັນລັອກໄດ້ຫາ ບິດມາຄຸ້ງໆ ແລ້ວກໍ ໂອ້ຍ ຄົນແຖວບ້ານບໍ່ມີບໍ່ຊະ? ຄົນຢູ່ໃກ້ບ້ານໃກ້ເຮືອນນະ. ເຂົາເຈົ້ານອນໝົດແລ້ວ. ເອີ ຊັ້ນແບບນີ້ ຄັນວ່າຍັງບໍ່ໄດ້ແຫຼະ ເຈົ້າອັນນັ້ນເດີ ເຈົ້າເຂົ້າເບິ່ງໃນຕິກຕັອກຫັ້ນ ເວົ້າເອົາ ເວົ້າວິທີລັອກລົດ ລັອກຄໍລົດວ່າຊີ້. ເດ້ໆ ມັນຄືຂຶ້ນບໍ່ໄດ້ຫວາ? ໃສ? ນີ້ເດ້. ເອີ ຄໍມັນທາງນັ້ນ ເຈົ້າດຶງຄໍມັນມາຈຳໆເລີຍ ຄໍມັນຫາ. ນີ້ບໍ່? ເອີ ລົງມາ ດຶງມາຈຳໆ ຄໍລົດຫາ ແລ້ວກໍຊຸກກະແຈເຂົ້າພ້ອມ. ເອົາເດີ. ມັນບໍ່ໄດ້. ໃຫ້ແມ່ມາຈັບຄໍດູ ອັນ ຄໍລົດຫາເຈົ້າ ອັນ ເອົາໃຫ້ມັນສຸດໆເລີຍ. ງົງແລ້ວ. ລອງເຂົ້າລັກເດີ ບໍ່ລັອກຄໍໄວ້ເດີ. ໂຕໄດ້ນອນເຝົ້າຢູ່ລຸ່ມໂລດຊັ້ນແລ້ວ ຂຶ້ນໄວ້ເທິງເຮືອນນຳ. ອ້າວ ເສຍໃດ ບໍ່ລັອກຄໍ ຂາດລັອກຄໍເຂົາຍັງເອົາໄດ້. ຕົວນັ້ນ ຊິວ່າ ຊິບອກແນວໃດດີເນາະ. ບໍ່ຍາວບອກລາວໄດ້ນີ້ ລາວບໍ່ເຂົ້າໃຈນີ້. ເມື່ອຍແລ້ວແຫຼະ. ໂສ້ຫັ້ນບໍ່ໄດ້. ໃນລົດໃໝ່ພຸ້ນລາວເຂົ້າເປັນໄດ໋ ນ້ອງສາວເຈົ້າ. ຜົວ. ດຶງ ເຈົ້າຊຸກຄໍເຂົ້າ ອັນເບື້ອງໜຶ່ງຫາຈັບອັນຄໍມັນ ແລ້ວກໍເບື້ອງໜຶ່ງຫາສົບກະແຈເຂົ້າ ແລ້ວກໍບິດລົງ. ຈ້າງກໍນອນບໍ່ຫຼັບ. ເຮັດຖືກລັອກມັນຫາກໄດ້ດອກນາ. ເດີ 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 ເຮັດນີ້ ເດີ ເປັນໃດ ນີ້ມັນໄດ້ ມັນບິດລົງໄດ້ຢູ່ຫະ. ເອີ ມັນບໍ່ຄຸ້ງແຫຼະນະ ເຈົ້າດຶງຄໍມັນໃຫ້ມັນຈຳໆ. ເອົາແທ່ງຈຳໆແມ່ ແທ່ງຂ້ອຍຈຳໆນ້ອຍໆ. ເຈົ້າຢູ່ກັບໃຜຊະ? ຈັກແມ່ຈັກໄປໃສ. ເຈົ້າປະກ່ອນກໍໄດ້ໂທລະສັບ ເຈົ້າເອົາເບື້ອງໜຶ່ງຫາອັນ ດຶງຄໍມັນຈຳໆ ຄໍລົດຫັ້ນນະ ເຈົ້າບິດໄປເບື້ອງໃດກໍໄດ້ ຂ້າງໜຶ່ງຫາ ບິດໃຫ້ມັນສຸດໆເລີຍ. ແລ້ວເຈົ້າບິດຄໍມັນສຸດໆ ແລ້ວເຈົ້າກະເບື້ອງໜຶ່ງເຈົ້າຈັບກະແຈລົດ ແລ້ວກະບິດລົງ. ໂອ້ ໄດ້ແລ້ວ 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 ເອົາມາຫໍ່ແລ້ວລະ. ລອງເບິ່ງດູບາດນີ້ ມັນອັນນັ້ນບໍ່ ມັນໄດ້ແລ້ວບໍ່? ໂອ້ ໄດ້ແລ້ວ ໄດ້ແລ້ວ. ເອີ ເຂົາບອກ ເຂົາຫໍ່ແລ້ວລະ. ເວລາເຈົ້າຊິໄຂ ເຈົ້າກໍອັນ ມື້ອື່ນພຸ້ນກໍໄດ້ ເວລາເຈົ້າຊິໄຂຫາ ເຈົ້າກະຊຸກຄໍມັນມາຕ່ຳໆຄືເກົ່າ ແລ້ວກະເປີດອັນນັ້ນ ແລ້ວກະບິດຊຸກເຂົ້າ ແລ້ວກະບິດຂຶ້ນເທິງ. ໂດຍ. ປະມານນັ້ນ. ໄດ້ລົດໃໝ່ ລັອກຄໍກໍຍັງບໍ່ເປັນ ລະວັງເຂົາຢືມເດ້. ເອົ້າ ລົດໃໝ່ເດ້ ອັນ ມື້ອື່ນບອກ ອັນ ບ່າວຕ້າຊື້ນຳມາແຕ່ເຊໂນ. ອັນຫຍັງກໍ ອັນກັນຂະໂມຍອີ່ຫຍັງນີ້ ປະມານນີ້ນະ. ພວກໂສ້ພວກຫຍັງຫາບໍ່? ໂດຍ. ກະນີ້ແລ້ວ ກະປົກໄວ້ຈຸບດີ. ຟັງເບິ່ງ ສຽງມັນກໍກອກແກກໆ ກາງຄືນກໍລົງສ່ອງເບິ່ງ. ໂດຍ. ຫວັງເຂົາຢືມໄດ້ຍ່າງຄືເກົ່າໄດ໋. ຫາຕັດຄລິບເພິ່ນຫຍັງ. ເປັນໄດແລ້ວລະບໍ່ ດຳໄຮ່ດຳນາ? ຍັງບໍ່ທັນໄດ້ດຳ. ຍັງທັນໄດ້ດຳຢູ່. ຝົນບໍ່ມີ ດຳແຕ່ໄຮ່ດຽວ ໄຮ່ນ້ອຍໆນັ້ນແຫຼະ. ໄດ້ກິນເຂົ້າແລ້ວກິນ. ນາຍໄດ້ຄິດວ່ານັ້ນແຫຼະ ບ່າວຕ້າລາວແລ້ວແຫຼະ. ແລ້ວແລ້ວລາວວ່າ. ຄະແນນຊຸມເຈົ້າຢາກອັນ ລອງຖາມລາວ ບ່າວຕ້າ ຄັນວ່າຊຸມເຈົ້າຢາກກໍ່ຢາກຫຍັງກ່ອນ ກໍພາກັນກໍ່ໂລດແຫຼະ. ຄັນວ່າບໍ່ມີເງິນຊື້ເຫຼັກຊື້ຫຍັງ ດຽວອ້າຍຊິໂອນໄປໃຫ້ ແລ້ວກໍພາກັນຊື້ກໍ່ຖ້າກໍໄດ້ ຄັນວ່າຢ້ານອັນນັ້ນ. ແຕ່ມີມາແລ້ວນຳບ່າວລີວ່າ 4 ລ້ານບໍ ມັນ ໂອ້ ອັນນັ້ນຫຼັງຈາກຊື້ລົດນີ້ນະ ແລ້ວມັນເຫຼືອ. ໂອ້ ມີນຳບ່າວລີນຳຢູ່. ໂດຍ. ເພິ່ນມາບອກຕອນແລງໆນີ້ເດ້. ໂອ້ ສະແດງວ່າໄດ້ຮັບຂ່າວດີສອງຊັ້ນເລີຍເດ້ນີ້ບໍ? ໂດຍ. ໄດ້ທັງລົດ ໄດ້ທັງເງິນເຮັດເຮືອນ. ໂດຍ. ໂທ້ 4 ລ້ານພຸ້ນນະ. ໂດຍ. ຈັ່ງໃດກໍຢ່າລືມພວກອ້າຍເດີ ໂອນມາໃຫ້ ໂອນມາຈ່າຍຄ່າຫ້ອງໃຫ້ອ້າຍກັບບ່າວຍາວແດ່ ຈັກຄືນສອງຄືນ. ສອງບໍ່ນີ້? ຮະ? ຫ້ອງ ຫ້ອງ ຄ່າຫ້ອງບໍ່? ແມ່ນ ຄ່າຫ້ອງນີ້ແຫຼະ ຈັກຄືນໜຶ່ງສອງຄືນ ຊິຂໍຄ່າຫ້ອງນຳນ້ອງເດີ ບາດນີ້ພີ່ນ້ອງເນາະ. ຄືນໜຶ່ງຊະ ຄືນໜຶ່ງ ຄືນໜຶ່ງຊະເນາະ ບໍ່ແພງດອກ ກະ 200,000 ກີບ. ບໍ່ແພງ 200,000 ພໍ. ເອົາ ໂອເຄ ສາວ ໄດ້ສະຫຼຸບໄດ້ແລ້ວເນາະ ລັອກຄໍກະ. ໂດຍ ໂດຍ. ໂອເຄ ໂອເຄ ສາວ ເອົາ ດີໃຈນຳ ສູ້ໆ ສູ້ຕໍ່ໄປຫັ້ນແຫຼະ ເຮັດດີທຳດີ ເລື່ອງເຮືອນເລື່ອງຊານກໍບໍ່ຄິດຫຼາຍດອກ ຮອດມື້ຮອດຍາມມັນຮັກແລ້ວດອກ ຄ່ອຍເປັນຄ່ອຍໄປ. ໂດຍ. ແລ້ວກະລົງມາໄວໆເດີ ໄດ້ລົງມາເບິ່ງລົດໃໝ່ຫັ້ນແຫຼະ. ຈັ່ງໃດກໍຢ່າພາເຮັດເພເດີ. ໂດຍ ໂດຍ ເອົາ ສ່ຳນີ້ແຫຼະ ນອນກ່ອນ. ໂອເຄນ້ອງ ໂອເຄ ດຽວຄ່ອຍວ່າກັນ. ໂດຍ ເຈົ້າ ເຈົ້າ ໂອ້ຍ ພີ່ນ້ອງເນາະ ຈັກຊິວ່ານ້ອງພັດໄຊກໍໄດ້ ທາງເບົາລີເພິ່ນຊື້ລົດໃຫ້ທາງນ້ອງນ້ອຍ ພີ່ນ້ອງເນາະ ເພິ່ນໂທມາຫາ ພໍດີກຳລັງຈົ່ມກ່ອນ ເພິ່ນວ່າໂທມາ ພີ່ນ້ອງເນາະ ກະໂທມາ ເພິ່ນວ່າລົມໄປລົມມາວ່າລັອກຄໍລົດບໍ່ເປັນວ່າຊັ້ນເນາະ ໂອ້ຍ ວ່າ ນ້ອງພັດໄຊກໍແປກຢູ່ວ່າ ຮ້ອຍວັນພັນປີບໍ່ເຫັນໂທມາຫາ ມື້ນີ້ໂທມາຫານ້ອງພັດໄຊ ເພິ່ນໂທມາອວດລົດເພິ່ນແດ່ ພີ່ນ້ອງເອີຍ. ກໍຍິນດີນຳຫັ້ນແຫຼະເນາະ ເຫັນນ້ອງນຸ່ງໄດ້ກໍດີໃຈນຳ ພີ່ນ້ອງເອີຍ. ກະເພິ່ນກໍຈັ່ງຊິສະດວກສະບາຍ ພີ່ນ້ອງເນາະ ໃນການເດີນທາງໄປມາ ໄປຫັ້ນໄປນີ້ ພາແມ່ໄປໄຮ່ໄປນາ ໄປດົງຮອກດົງເຫັນ ມັນກະສະດວກສະບາຍຂຶ້ນເນາະ ພີ່ນ້ອງເນາະ ແບບວ່າເຮົາມີຍານພາຫະນະໄວ້ກໍດີ ພີ່ນ້ອງເອີຍ. ໂອເຄເນາະ ມີແຕ່ວ່າ ຄັນເລື່ອງເຮືອນເລື່ອງຊານນ້ອຍໆ ກະພຸ້ນແຫຼະ ທາງນ້ອງພັດໄຊກັບເມືອພຸ້ນແຫຼະ ຖ້າຫາກວ່າເພິ່ນຍັງບໍ່ມີງົບມີຫຍັງເຂົ້າມາ ຄືວ່າໄດ້ຍິນນຳເບົາລີກໍມີບໍ ກິນ 4 ລ້ານບໍ ພີ່ນ້ອງເນາະ 4 ລ້ານປາຍບໍ ກະດີໃຈນຳເນາະ. ຈັ່ງວ່າກັນ ພີ່ນ້ອງເອີຍ ເພາະວ່າງົບນຳນ້ອງພັດໄຊໃຫ້ມີຢູ່ 4 ລ້ານປາຍ ພີ່ນ້ອງເອີຍ ຈັກ 4 ລ້ານເທົ່າໃດແຫຼະ ຈື່ຈຳບໍ່ໄດ້ແຫຼະ ເພາະເງິນຢູ່ນ້ອງພັດໄຊປະໄວ້ຢູ່ເຮືອນພຸ້ນແຫຼະ ພີ່ນ້ອງ ເງິນນ້ອງນ້ອຍ ບໍ່ກ້າເອົາມາ ພີ່ນ້ອງເນາະ ຈັກໜ້ອຍອັນ ຈັກໜ້ອຍມັນຊິເບິດ ເງິນເພິ່ນເດ້ ພີ່ນ້ອງເນາະ ກໍເລີຍປະໄວ້ຢູ່ເຮືອນພຸ້ນແຫຼະ ກັບຢ້ານມັນເຫ່ຍແດ່ ພີ່ນ້ອງເອີຍ. ທີນີ້ກໍຍັງນັ້ນແຫຼະ ໄປ ປຊະ ມີແຕ່ວ່າຄລິບນີ້ກໍບໍ່ມີຫຍັງຫຼາຍເດີເພິ່ນເດີເນາະ ທາງນ້ອງເພິ່ນກໍໂທມາຫຼິ້ນນຳ ຈັ່ງໃດກໍຂອບໃຈທາງນ້ອງເພິ່ນຫຼາຍໆ. ໂທມາອວດບໍ່? ຮະ ໂທມາອວດໄດ໋. ໂອ້ ເພິ່ນກຳລັງເວົ້າຄວັນບໍ່ລະ ໂທມາ ເຮົາໄດ້ລົດໃໝ່ອ້າຍ ວ່າຊັ້ນ. ໂອ້ຍ ກໍໄດ້ວ່າໂທມາ ພີ່ຊ່າງກໍໄດ້ວ່າຊິໂທມາ ອ້າຍມີຄ່າຫ້ອງຢູ່ບໍ່? ເຮົາຊິຊ່ອຍຄ່າຫ້ອງ. ນ້ອງມີ ເຮົາຊິຈັບໄກ່ຂາຍ ຊ່ອຍຄ່າຫ້ອງອ້າຍເດີ ຊີ້ນະ. ເອົາ ເວົ້າຫຍອກພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ຂໍລ່ຳລາກ່ອນພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ຝາກແດ່ພີ່ນ້ອງເນາະ ທາງເຂດຂອງນ້ອງນ້ອຍເພິ່ນກໍໄດ້ພີ່ນ້ອງເອີຍ. ຖ້າມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອສົມທົບເລື່ອງສ້າງບ້ານສ້າງເຮືອນ ກໍຍິນດີພີ່ນ້ອງເນາະ. ຕອນນີ້ກໍຍັງຂາດຫຼາຍຢ່າງຫຼາຍແນວຢູ່ພີ່ນ້ອງເນາະ. ແລະ ກັບລົງໄປກໍຈັ່ງວ່າກັນໃໝ່ພີ່ນ້ອງເນາະ. ກໍຄິດຮອດຄິດເຖິງຢູ່ພີ່ນ້ອງເນາະ ທາງ FC ກໍວ່າຄິດຮອດນ້ອງນ້ອຍ ຄິດຮອດນ້ອງເບວ. ບໍ່ເຫັນໜ້ານ້ອງນ້ອຍນ້ອງເບວຢູ່ໃນຊ່ອງຫຼາຍມື້ແລ້ວ ເພິ່ນວ່າພີ່ນ້ອງເອີຍ. ອົດເອົາພີ່ນ້ອງເນາະ ອີກປະມານທິດໜຶ່ງກະຄືຊິໄດ້ລົງເມືອ ຖ້າຫາກບໍ່ມີຫຍັງຜິດພາດພີ່ນ້ອງເອີຍ. ໂດຍໆ ໄປ ລາກ່ອນ ສະບາຍດີພີ່ນ້ອງ. ສະບາຍດີ.